ໝາຍຄວາມວ່າໄດ້ຫຍັງກໍເອົາເນາະ. ໂດຍ. ເພິ່ນໃຫ້ຫຍັງກໍເອົາວ່າຊັ້ນຊະເນາະ. ໂດຍ. ບໍ່ໄດ້ຮຽກຮ້ອງຕ້ອງການຫຍັງ. ໂດຍ. ເຈົ້າຊິໄດ້ຫຍັງເອົາ? ກໍບໍ່ຮູ້. ບໍ່ຮູ້ອີກເນາະ. ໄດ້ສັງກໍເອົາ. ໄດ້ຫຍັງກໍເອົາ. ໄດ້ຫຍັງກໍເອົາ. ບ່າວພອນ ຂຶ້ນເຮືອນນີ້ ສີບໍ່ແລ້ວກໍຂຶ້ນໄດ້ບໍ່? ໄດ້ຄືກັນເນາະ. ນີ້ແຫຼະ ຖ້າວ່າຝົນຕົກເດ້ບັດນີ້ ເອົ້າ ຝົນຕົກມື້ວັນເສົານະ ຂຶ້ນຄືເກົ່າບໍ່? ຮອດມື້ແລ້ວ. ຮອດມື້ແລ້ວເນາະ. ອໍ ກິນເຂົ້າຕາກຝົນ. ຕາກຝົນຕາກອັນ ນີ້ ນີ້ແຫຼະ ພີ່ນ້ອງ ກໍຢູ່ແຖວຕາລ່າງ ຕາລົງຕາລ່າງນີ້ແຫຼະ ຄືຢູ່ເທິງເຮືອນແດ່ ແລ້ວກໍຕາລ່າງນຳແດ່ ມີຕຽງແຫຼະເນາະ ຫາມເຂົ້າມາເນາະ. ແມ່ນ. ເນາະ ພີ່ນ້ອງ ຫຼັງຈາກມາແຕ່ຫາທາງອ້າຍດອນ ພີ່ນ້ອງກໍຊິເຂົ້າມາຢ້ຽມມາຢາມທາງແມ່ຄຳຕາເພິ່ນຄືເກົ່າຄືເດີມເນາະ ພີ່ນ້ອງເນາະ. ນີ້ແຫຼະ ພີ່ນ້ອງເອີຍ ໂອ້ ທາງນ່ະ ເກືອເຂົ້າມາບໍ່? ຮ້ອງແກກໆກັກໆແລ້ວວ່າ ອີການໄປກິນເຂົ້າ. ປາບັກໃຫຍ່ມື້ກີ້ນີ້ຈັກມາແຕ່ໃສ. ບໍ່ໄດ້ປາບໍ່? ປາຄໍ ປໍ ສະແດງວ່າໝານແລ້ວນີ້ເນາະ. ໂອ້ ໝານແຮງພີ່ນ້ອງ ໝາກ້ານໂຕນີ້ ຄາບປາຄໍມາ ມັນບໍ່ໄດ້ກິນບໍ່? ບໍ່ ບໍ່ໄດ້ກິນ ຂ້ອຍກໍບໍ່ກິນ. ແຕ່ເຈົ້າຫາບໍ່ກິນ. ໃສສະໂຕໝາ ປານະ ໃສໃຫຍ່? ໂຕໜຶ່ງອີກຄາບເອົາໄປ ມັນຍັງເປັນຢູ່. ໃສ່ໄວ້ໃນໃສປາ? ປານະຫາມາໂຕນັ້ນອີກຄາບເອົາໄປ ມັນ ໂອ້ ໂຕນີ້ເອົາມາ ແຕ່ໂຕນັ້ນເອົາໄປຕໍ່. ເອົາແລ້ວ ຕາຍ ຕາຍ ຜູ້ໜຶ່ງຫາ ຜູ້ໜຶ່ງກິນເນາະ. ໂອ້ຍ ມັນກໍຍາກແຫຼະແບບຊີ້. ໂອ້ຍ ເອົາ ສະບາຍດີພີ່ນ້ອງແດ່. ສະບາຍດີ. ອັນນ້ອງແນນນາເພິ່ນໄປໂຮງຮຽນບໍ່? ໄປ ແມ່ນ ໄປໂຮງຮຽນ. ໂອ້ ໄປໂຮງຮຽນ. ມື້ນີ້ເຂົາກິນລ້ຽງຢູ່ໂຮງຮຽນ. ໂອ້ ກິນລ້ຽງ. ແມ່ນ ງົວໂຕໜຶ່ງ. ໂອ້ ຢູ່ໂຮງຮຽນ ອັນກິນລ້ຽງພີ່ນ້ອງເນາະ. ແມ່ນ. ໂອ້ ເພິ່ນກິນລ້ຽງ ຈັກມັນເປັນມື້ງາມຍາມດີຫຍັງເດີ ກໍບໍ່ຮູ້ກັນພີ່ນ້ອງເອີຍເນາະ. ອັນມື້ນີ້ກໍໄດ້ ເຂົາປະກາດອີຫຍັງ ເຂົາປະກາດຕາແສງບໍ່? ໂອ້ ເຮັດເລື່ອນຂັ້ນຕຳແໜ່ງບໍ່? ແມ່ນ. ຫຼືວ່າຈັ່ງໃດ ໄດ້ອັນຫຍັງກໍເຮັດຕຳແໜ່ງອັນ ແມ່ນ ຜູ້ໃຫຍ່ບ້ານບໍ່ ຕຳແໜ່ງແນວໂຮມເພິ່ນກໍບໍ່ຮູ້ກັນ ກໍວ່າກັນໄປພີ່ນ້ອງເນາະ. ແມ່ນ. ມື້ນີ້ຊ່າງບໍ່ມາເນາະ ມື້ນີ້ເນາະ. ບໍ່ ໄປປົງຜີ. ໂອ້ ຊ່າງໄປປົງຜີ. ໂດຍ. ໄປເຮືອນດີເຮືອນນັ້ນພີ່ນ້ອງເອີຍ. ເປັນໃດ ຝົນຕົກມື້ຄືນນີ້ ສີໄປເບິດຢູ່ບໍ່? ອັນນີ້ ວ່ານີ້ຍັງໄປຢູ່ເດ້. ໄປໜ້ອຍໜຶ່ງເນາະ. ຢ່າມັນ ຢ່າມັນ ດຽວຖ້າໃໝ່ໃຫ້ວິດຝົນກ່ອນ ວິດຝົນກ່ອນພີ່ນ້ອງເອີຍ. ແມ່ນ. ພາຍຸຍັງມາ. ຫ້ວຍ ມັນຈະເບິດທິດນີ້ຜູ້ໃດ ຈະເຮັດຈັ່ງໃດບາດນີ້? ຊິຂຶ້ນກ່ອນບໍ່ເຮືອນ ຫຼືວ່າໂຈະໄວ້ກ່ອນ? ຮະ? ບອກໝູ່ເລີຍກໍຂຶ້ນແລ້ວລະ. ຂຶ້ນລົດກ່ອນແລ້ວເນາະ. ແລ້ວທາສີເຮືອນກ່ອນນຳຫຼັງກໍໄດ້ ບໍ່ຍາກດອກເນາະ. ແມ່ນ. ກໍວ່າກັນໄປພີ່ນ້ອງເອີຍ. ຟັງເບິ່ງທີມງານອີກກ່ອນ ປຶກສາທີມງານອີກກ່ອນເທື່ອໜຶ່ງ. ຍັງບໍ່ໄດ້ຕັດສິນຜູ້ດຽວດອກພີ່ນ້ອງເອີຍ. ປຶກສາຫາລືກັນອີກກ່ອນເທື່ອໜຶ່ງ ວ່າຊິຂຶ້ນກັນເລີຍບໍ່ ຫຼືວ່າຈັ່ງໃດ. ກະຈິງໆແລ້ວກະບໍ່ກ່ຽວດອກພີ່ນ້ອງເນາະ. ທາສີແລ້ວຫຼືບໍ່ແລ້ວ ຖ້າວ່າຂຶ້ນເຮືອນກ່ອນກະບໍ່ເປັນຫຍັງພີ່ນ້ອງເອີຍ ທາສີນຳຫຼັງ. ເພາະວ່າຫາມື້ຫາຍາມກະຜູ້ເພິ່ນສະດວກສະບາຍເພິ່ນຫັ້ນແຫຼະ ກໍແລ້ວແຕ່ ເລື່ອງນີ້ກໍໄດ້ພີ່ນ້ອງເອີຍ. ໝາໂຕນີ້ໄດ້ປາຄໍໃຫຍ່ບໍ່ ສ່ຳບໍ່ແຂນນີ້? ເພິ່ນກໍຄຸ້ນຢູ່ເດ້ລະ. ໝາໂຕນ້ອຍຢາກຂີ້ລັກ ຍາດໄປເລີຍ. ສ່ຳແມວນີ້ຄາບມາໃຫ້ຜູ້ເຈົ້າ ຄາບປາຄໍມາ. ເພິ່ນໄປໄດ້ໃສເດ້ ຢູ່ເຊບໍ່ ຫຼືວ່າຢູ່ໃນໃສເນາະ? ແຖວໄຮ່ນານີ້ ແຖວໄຮ່ນາເນາະ. ສ່ຳແມວ ມັນເຫຼືອໄປອັນ ກັນ ອີກັນ ຄາບປາດຸກມາເດີ ປາດຸກມັນໃສ່ປາກໂປ້ຢູ່ດອກ ງ່ຽງມັນສັບບໍ່ວ່າ. ໂອ້ ໄປໄດ້ບໍ່ໄດ້ເພິ່ງບໍ່ແຖວນີ້? ມື້ນະລົມແຮງອີ່ຫຼີມື້ນະເນາະ ພາຍຸມື້ນະ. ວານນີ້ກໍແຮງ ເມືອເກືອບບໍ່ທັນ ບ່າວນ້ອຍກໍໄດ້ມື້ວານນີ້ ເບິ່ງມັນຕົກໄລ່ຫຼັງ ໂອ້ຍ ປຽກເບິດ. ມື້ນີ້ຄືຊິມີອີກແລ້ວບາດນີ້ ເບິ່ງດີກວ່າ. ຜູ້ ເປັນງູນເປັນງູນມາ ຜູ້ໃດກ່ຽວເຂົ້າກູ້ເດີພີ່ນ້ອງເດີ. ບໍ່ເພິ່ງກ່ຽວມັນເບິດທິດນີ້ກ່ອນ. ສ່ວນຫຼາຍພີ່ນ້ອງເນາະ ບາງຄົນກະບໍ່ຮູ້ພີ່ນ້ອງ ເພິ່ນບໍ່ມີໂທລະສັບ ຜູ້ເຖົ້າຜູ້ແກ່ເພິ່ນບໍ່ມີຫັ້ນນາ ເພິ່ນກໍບໍ່ໄດ້ເບິ່ງຂ່າວເບິ່ງຄາວບໍ່ ຫຼືວ່າແນວໃດ ກໍບໍ່ຮູ້ນຳເພິ່ນ. ບາງເທື່ອເພິ່ນກໍພ້າວກ່ຽວ ຮູ້ຢູ່ແຕ່ກໍກ່ຽວກໍມີ ບາງຄົນບາງຄອບຄົວກໍໄດ້ ບາງຄົນກໍຍາກ ບາງຄົນຮູ້ກໍໃຫ້ມັນເບິດຝົນກ່ອນ ຈັ່ງກ່ຽວນຳຫຼັງ ກໍບໍ່ເປັນຫຍັງ. ຄ່ອຍເປັນຄ່ອຍໄປພີ່ນ້ອງເອີຍ. ຖ້າວ່າໄປກ່ຽວເຂົ້າລັດຝົນນັ້ນເນາະ ມັນອອກງອກບໍ່ໄດ້ເດ້ພີ່ນ້ອງເອີຍ. ນີ້ກໍຢາກຍາກອີກເດ້ ເກີດງອກນະ ຫ້ວຍ ອັນຕະລາຍເດ້. ເບິ່ງຟ້າເບິ່ງຝົນນຳພີ່ນ້ອງເອີຍ. ໂທລະສັບກໍມີຊັບພະຍາກອນອາກາດຢູ່ເນາະ. ເບິ່ງຂ່າວເບິ່ງຄາວ ເບິ່ງໂທລະທັດທີວີ ບາງຄົນກໍໄດ້ ບາງຄົນກໍເບິ່ງໂທລະສັບ ກໍແລ້ວແຕ່ຜູ້ສະດວກພີ່ນ້ອງເອີຍ. ໂອ້ ບັກກະຖິນເກີດຫຼາຍອີ່ຫຼີນີ້. ອໍໂທ້ ມັນແດດກ່ອນເດີ ຊິມາຕຳໝາກຫຸ່ງຢູ່ນີ້. ຕຳກິນອີກກ່ອນພີ່ນ້ອງເອີຍ. ເອົາແບບເຜັດໆໂລດບາດນີ້ ເຜັດຫຼາຍພໍດີພີ່ນ້ອງ ແຊບໄສ້. ໄປເບິ່ງເລາະເບິ່ງທາງເທິງກ່ອນ. ຫຍັງນະ ເຮັດຫຍັງນະ? ຕຳໝາກພິກ. ແມ່ນ ມັນປຽກ ໝາກພິກ ມັນປຽກ ເອົາມາຂາຍມື້ໜຶ່ງນີ້ເດ້. ເອີ ເຈົ້າຊື້ໄວ້ອັນນັ້ນນະບໍ່? ແມ່ນ ໄວ້ໃຫ້ກິນເນາະ ໄວ້ຂຶ້ນເຮືອນ ແລ້ວແຕ່ຜູ້ມັກຖະໜັດ ເຕີມໝາກພິກ ກັດກໍກັດ. ແມ່ນໆ ກະປຸ້ນກະປາດ. ຖືກຕ້ອງລະ. ກໍພໍຊື້ຖົງ 10 ພັນ. ເບິດນີ້ນະ? ບໍ່ ສອງຖົງ. ໂອ້ ສອງຖົງບໍ່ນີ້? ແມ່ນ ພໍຊື້ຢູ່ເດ້ 20 ພັນນີ້. ເອີ 20 ພັນກີບພີ່ນ້ອງ. ປາໂຕ ຫຼາຍໆໆໆ. ຢາກໜາວຖິ້ມ. ງາມຢູ່ເດ້ ໝາກພິກຢູ່ເດ້. ງາມ ງາມຢູ່ ງາມຢູ່. ຂ້ອຍມັກໝາກພິກດິບ ຂ້ອຍນະ ຈີ່ ແມ່ນ ຈ້ຳແຈ່ວ ມັກສຸກໆມັນນະ. ແມ່ນ ໝາກພິກຫາວນະ ໄປເຮັດນ້ຳຈິ້ມນ້ຳແຈ່ວພີ່ນ້ອງ. ແມ່ນ ແຕ່ວ່າໝາກພິກອັນນີ້ ໂອ້ ໝາກພິກດິບນີ້ມັກເລີຍ. ໝາກພິກອັນນີ້ແຊບນະ ເຮົາກິນນະ. ແມ່ນໆ ຂ້ອຍມັກໝາກພິກດິບ ເຮັດແຈ່ວເຮັດຫຍັງກໍໄດ້. ແມ່ນຫຍັງອັນນີ້? ເຂົ້າເມົາ ເຂົ້າເມົາ. ໃຜເຮັດ? ຊື້ຄືກັນບໍ່ນີ້ກະ? ຊື້ເຂົ້າມາຂາຍເຊົ້ານີ້. ໂອ້ ເພິ່ນເຮັດໄດ້ ເພິ່ນຕຳຫຼືເພິ່ນສີອັນນີ້ ຫື? ໂອ້ຍ ໄດ້ສີໄດ້ໂລເຂົ້າເມົາ. ຕຳເລີຍເນາະ. ຕຳເອົາ. ຫວານ. ເຂົ້າແກບຫຼາຍເດ້. ເຂົ້າແກບ ໃບອອກ. ເຂົ້າກາບ. ໂອ້ ເຂົ້າກາບເນາະ. ບໍ່ ມັນຢາກແກ່ແລ້ວໂຕນີ້. ເອີ ແກ່ແລ້ວ. ຢາກແກ່ແລ້ວ. ຕະກີ້ແມ່ກໍຂົ້ວໃສ່ອຸ ຂົ້ວໃສ່ອຸມັນຫອມ ຕຳ ບັດ ຂົ້ວໃສ່ອຸນັ້ນນະ ມັນບໍ່ແຕກບັດນີ້. ມັນນຸ້ມເດ້. ແມ່ນ ຂີ້ດິນ. ແມ່ນ ນຸ້ມໆ. ຂົ້ວໃສ່ໝໍ້ແລ້ວມັນກອບແຕກ ບໍ່ຢາກແຊບປານໃດ. ແຕ່ເລື່ອງຢູ່ຫັ້ນເຂົາມີເຂົ້າກາກ ເຂົ້າແກບ ເຂົ້າເມົາ. ອຸແລ້ວຝົນຕົກນີ້ເນາະ. ໃສ່ນ້ຳຕານບໍ່ ຄືຫວານເນາະ? ນ້ຳຕານ ມະພ້າວແດ່ໜ້ອຍໜຶ່ງ. ມະພ້າວໜ້ອຍໜຶ່ງ. ບາງຄົນກໍຫຸງອຸ ຫຸງຄືເຂົາຫຸງ. ໝົກ ຫອມ. ໝົກ ໝົກໃສ່ໃບຕອງກ້ວຍ. ໃສ່ໃບຕອງກ້ວຍນີ້. ແມ່ນ. ອະໄລ ຫອມນະ ບໍ່ເຄີຍກິນ. ໂອ້ ແຊບ. ຈັກບາດກໍຊິຮຽນ. ບໍ່ໄດ້ໃສ່ນ້ຳຕານມະພ້າວບໍ່ ໝົກອະໄລ? ໃສ່ຄືກັນ. ແຊບຢູ່ ແຊບຢູ່. ເຮົາມີເຂົ້າກາກໜ້ອຍໜຶ່ງ ບໍ່ນ້ອຍ ຫຼາຍໆເຕີບ. ເພິ່ນຕຳ. ຂອບໃຈເຢັນເນາະ. ທາງບ່າວຫຼ້າມາແຈ້ງການລະບໍ່? ບໍ່. ເພິ່ນບໍ່ແຈ້ງການຫຍັງບໍ່? ຍັງບໍ່ເຫັນບໍ່ລະ. ກໍບໍ່ຮູ້ຄືກັນເນາະພີ່ນ້ອງ ໄດ້ຍິນຂ່າວແວ່ວໆຄືກັນ ບ່າວນ້ອຍກໍໄດ້ ກໍ 50 50 ເລື່ອງນີ້ກໍໄດ້. ເຈົ້າເດົາ ລອງເດົາເບິ່ງດູເລື່ອງໃດ? ບໍ່ຈັກ. ເວົ້າມາໂລດ. ເອົາຕາມທີ່ເຈົ້າເຂົ້າໃຈ. ເອົາຕາມທີ່ເຈົ້າເຂົ້າໃຈ. ເອົາ ເຈົ້າວ່າແມ່ນຫຍັງ? ບໍ່ເຂົ້າໃຈ ບໍ່ຄືກັນ ບໍ່ເຄີຍຄິດ. ໝາຍຄວາມວ່າໄດ້ຫຍັງກໍເອົາເນາະ. ໂດຍ. ເພິ່ນໃຫ້ຫຍັງກໍເອົາ ວ່າຊັ້ນຊະເນາະ. ໂດຍ. ບໍ່ໄດ້ຮຽກຮ້ອງຕ້ອງການຫຍັງ. ໂດຍ. ລອງເວົ້າເບິ່ງດູ ຍັງບໍ່ແລ້ວຢູ່ນະ. ຊິເວົ້າໄດ້ໃດ? ເຈົ້າຊິໄດ້ຫຍັງເອົາ? ກໍບໍ່ຮູ້. ບໍ່ຮູ້ອີກເນາະ. ໄດ້ຫຍັງກໍເອົາ. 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 ບໍ່ຮູ້ແນວຢາກໄດ້. ບໍ່ຮູ້ແນວຢາກໄດ້. ຈອປືດ ຈອແກ້ ເປັນໄປເດ້. ອາຈໍແປດ ອາຈໍປືດ ໄດ້ຍິນບ່າວພອນເວົ້າ ແມ່ນຫຍັງ ແມ່ນຫຍັງແມ່ຄຳຕາ ອາຈໍແປດ ອາຈໍປືດ. ໝານ້ອຍໝາໃຫຍ່. ໝານ້ອຍໝາໃຫຍ່. ອັນແປດນີ້ແມ່ນຫຍັງເອົາ? ແກ້ດ. ແກ້ດ. ແກ້ດເນາະ. ແມ່ນ. ແກ້ດນີ້ນ້ອຍຫຼືໃຫຍ່? ນ້ອຍ. ນ້ອຍ. ເອີ ແກ້ດນ້ອຍ ປືດໃຫຍ່. ແມ່ນ. ຕາຍບາດ ຮຽນນຳກັນບາດ ຂ້ອຍຊິມາຮຽນນຳບັດນີ້ເນາະ ບາດນີ້ ເວົ້າໄປເລື້ອຍໆ ກໍມາຢູ່ພີ້ຈັກປີໜຶ່ງເນາະ ບ່າວພອນເນາະ. ຢູ່ປີໜຶ່ງນີ້ ເປັນ ຮອດປີຮູ້ຈັກບໍ່? ແມ່ນ. ຈໍແກ້ດ ຈໍປືດ. ຄືນ້ອງແນນນາບໍ່ຮອດປີບໍ່ເຫັນວ່າ ຈົນລືມເລີຍພາສາເອງເນາະລຸງ. ເວົ້າພາສາລາວ. ຈໍແກດ ອາຈໍແກດ ອາຈໍປືດ ມາດຳມາແດງເດ້ ເອົາ ບາດນີ້. ອາຈໍກົມ ອາຈໍແດງ. ອາຈໍກົມ ອາຈໍກົມ ອາຈໍແດງ. ອາຈໍກຸມ. ອາຈໍກຸມ. ອາຈໍກຸມ ອາຈໍແດງ ແດງນີ້ຄືກັນເນາະ. ແດງຄືກັນ. ແດງ ບາງຄຳສັບກໍຄ້າຍໆຄືກັນເນາະ ເວົ້າຄືກັນບາງຄຳສັບກໍ ໂອ້ ມັນກໍບໍ່ໄດ້ສະເໝີຕົ້ນສະເໝີປາຍເດ້ພີ່ນ້ອງ ບໍ່ສະເໝີໄປ ເລື່ອງພາສາລາວເທິງນີ້ກໍໄດ້ ບາງອັນກໍຄືກັນ. ຄືກັບພາສາລາວ ແຕ່ແຕກຕ່າງກັນ ມັນຄ້າຍໆພາສາຫວຽດເນາະ ເບິ່ງມັນຄືກັນຢູ່ບໍ່ວະ? ບໍ່ຄື. ບໍ່ຄືເນາະ. ແຕ່ຂະມຸຍັງບໍ່ຄື. ພາສາຂະມຸກັບບ່ອນຄືກັບບາງຢ່າງ. ມຸດນີ້ກໍມຸດຄືກັນບໍ່? ມຸດນະ. ມຸດນີ້. ມຸດ. ໄຕງອມໆຢູ່ນີ້. ມຸດ. ມຸດຄືກັນ. ບໍ່ໄດ້ມຸດຄືກັນ. ສະມຸຍ. ສະມຸຍ. ແມ່ນ. ໂອ້ ສະມຸຍ. ເອົາທີລະຄຳກ່ອນພີ່ນ້ອງ ມັນຈື່ບໍ່ໄດ້. ສະມຸຍ. ສະມຸຍ. ແມ່ນ. ບ່າວພອນ ຂຶ້ນເຮືອນນີ້ບໍ່ ສີບໍ່ແລ້ວກໍຂຶ້ນໄດ້ບໍ່? ໄດ້ຄືກັນ. ໄດ້ຄືກັນເນາະ. ນີ້ແຫຼະພີ່ນ້ອງ ຖາມກັນນີ້ແຫຼະ ທາງບ່າວຫຼ້າ ຖາມບ່າວຫຼ້າຕື່ມອີກ ອາດຊິໄດ້ນະ ຂ້ອຍວ່າເນາະ ບໍ່ກ່ຽວດອກເນາະ ໄດ້ຢູ່ດອກ ຂຶ້ນໄດ້ຢູ່ດອກ ຖ້າວ່າຝົນຕົກເດ້ບັດນີ້ ເອົ້າ ຝົນຕົກມື້ວັນເສົານະ. ຈຳເປັນຕ້ອງຂຶ້ນຄືເກົ່າ. ຂຶ້ນຄືເກົ່າບໍ່? ຮອດມື້ແລ້ວ. ຮອດມື້ແລ້ວເນາະ. ອໍ ກິນເຂົ້າຕາກຝົນ. ຕາກຝົນ ຕາກອັນນັ້ນ. ນີ້ແຫຼະພີ່ນ້ອງ ກໍຢູ່ແຖວຕາລ່າງ ຕາລົງຕາລ່າງນີ້ແຫຼະ ຄືຢູ່ ແມ່ນ ທັງເຮືອນແດ່ ແລ້ວກໍຕາລ່າງນຳແດ່ ມີຕຽງແລ້ວເນາະ ຫາມເຂົ້າມາເນາະ. ແມ່ນ. ມັນກໍຕ້ອງມີວິທີຫັ້ນແຫຼະພີ່ນ້ອງເອີຍ. ຕູບກໍມີພີ່ນ້ອງ ຜູ້ໄປກິນຢູ່ຕູບກໍໄດ້. ແມ່ນ. ຢູ່ຕາລ່າງ ກໍບໍ່ຮູ້ວ່າຊິມາຈັກຄົນເນາະ ຮອດ 40 ຄົນຄືເກົ່າກໍກິນເຂົ້າປຸ້ນກັບປາດປານນີ້ແຫຼະ. ເຮົາຖ້າເບິ່ງ. ແມ່ນໆ ເລື່ອງນີ້ກໍເວົ້າບໍ່ໄດ້ ບາງເທື່ອເພິ່ນ ຍາມວຽກເນາະ. ບາງເທື່ອຍາມວຽກເພິ່ນມາບໍ່ໄດ້ເດ້ພີ່ນ້ອງເອີຍ. ບາງທີນະເພິ່ນວ່າງວຽກໄດ້ ເພິ່ນມາໄດ້ເນາະ. ແມ່ນ. ຕອນຍໍເຮືອນນະ. ໂດຍ. ຕອນຍໍເຮືອນນະ ໂອ້ ມາຫຼາຍຄົນ 40 ປາດໂທ້ ຄິດວ່າອາຫານຊິບໍ່ພໍ ເຫຼືອເສີຍເນາະ. ເຫຼືອ. ເຮັດຫຍັງກິນກໍຕອນນະ? ຂົ້ວໄກ່ເດ້ເນາະ ຊົ່ວໄກ່ເນາະ ຊຸບຊົ່ວໄກ່. ແມ່ນ. ແຕ່ວ່າເຫຼືອເສີຍພີ່ນ້ອງ ບາງຄົນກໍເມືອ ບາງຄົນກໍຢູ່ ຫາກສ່ວນຫຼາຍໃຫ້ຢູ່ເບິດແຫຼະ ແຕ່ວ່າກິນບໍ່ເບິດ. ວ່າເຮືອນແມ່ຄຳຕານີ້ມີຄົນມາຊ່ອຍຫຼາຍເດ້ພີ່ນ້ອງເອີຍ ມາຊ່ອຍຊຸກຊ່ອຍຍໍ. ໂດຍ. ເພາະວ່າກໍມີທາງນາຍບ້ານເພິ່ນແດ່ ອັນປະສົມປະສານເລື່ອງວຽກງານ ປະມານນີ້ແຫຼະພີ່ນ້ອງເອີຍ. ໄດ້ຍິນບໍ່ລະ ເພິ່ນຊິແຈ້ງການມາ ຈັກຊິແຈ້ງການຫຍັງ ຈະຮູ້ແລ້ວບໍ່ ພອນ? ບໍ່ຮູ້ເນາະ ເຈົ້າກໍໄດ້. ຂ້ອຍກໍໄດ້ຍິນຂ່າວຄ່າວໆ ວ່າອັນທາງແມ່ຄຳຕາເພິ່ນຊິໄດ້ນ້ຳບາດານ. ໂອ້. ຖື ວ່າດີຫຼາຍ. ເພິ່ນຊິເຈາະໄດ້ບໍ່ເທົ່ານັ້ນແຫຼະ. ເປັນຈັ່ງໃດ? ເຈົ້າວ່າແນວໃດ? ບໍ່ໄດ້ກໍເຈາະ ເຈາະລອງເບິ່ງເນາະ. ແມ່ນ ເປັນ ປຶກສາຫາລືກັນໃໝ່. ຖ້າວ່າມັນຂີ້ດິນມັນຫຼົ່ມ ກໍໃສ່ທໍ່ລາວວ່າ. ແມ່ນ. ຄັນວ່າໃສ່ທໍ່ບໍ່ໄດ້ກໍຈັກຊິວ່າຈັ່ງໃດ. ຫາກຊ່າງເຈາະລາວວ່າລາວຮັບປະກັນລາວເວົ້າ. ໄດ້ທໍ່. ໃສ່ທໍ່ໃຫຍ່ ລາວວ່າລາວຮັບປະກັນລາວວ່າ. ຊ່າງຜູ້ໃດ? ໂອເຄ ແນວໃດກໍລອງເບິ່ງ ທົດລອງເບິ່ງເນາະ. ບາງທີເພິ່ນເຈາະຖືກກໍໄດ້ ບໍ່ໄດ້ກໍບໍ່ເປັນຫຍັງພີ່ນ້ອງເນາະ. ເພາະວ່າເລື່ອງນີ້ມັນສ່ຽງຢູ່ແລ້ວ. ໂດຍ. ຖ້າວ່າເຮົາຊິໃຊ້ນ້ຳນີ້ມັນກໍເປື້ອນແດ່ຫັ້ນນະ. ແມ່ນ. ຖ້າວ່າເຮົາເຈາະບໍ່ໄດ້ ເຮົາຈັ່ງໄປໃຊ້ພີ້ເນາະ. ໂດຍ. ອັນນັ້ນນະເນາະ. ໂດຍ. ປະມານນັ້ນແຫຼະພີ່ນ້ອງເອີຍ. ບໍ່ພອນຄິດວ່າໃດໆ? ສະບາຍດີ. ໂດຍ. ຖືວ່າຢາກໃຫ້ເພິ່ນໃຊ້ນ້ຳສະອາດ. ແມ່ນໆໆ ແມ່ນໆ. ນ້ຳເຊກັບນ້ຳໜອງຊາບໍ່ຄ່ອຍສະອາດປານໃດດອກ. ຈັກນ້ຳຫຍັງ ນ້ຳຢາ ບໍ່ສະອາດອີ່ຫຼີ. ບໍ່ສະອາດ. ນ້ຳໄຫຼ ນ້ຳທົ່ວທີບ ນ້ຳປ່າຊ້າກໍໄຫຼລົງນີ້. ໂອ້. ແມ່ນໝົດ. ມັນຫຼາຍບ້ານໄດ້ຜ່ານມາ ຈັກບ້ານຫຍັງ ບ້ານຢາ. ແມ່ນໝົດ. ແລ້ວກໍ ພະຍາຍາມເຈາະນ້ຳສ້າງບາດານ. ແມ່ນໆ ລອງສ່ຽງ ຢາກມີແນວຢາມເນາະ ແນວຢາມອັນນັ້ນເດ້ ຢາມດິນເນາະ ຕົວໃດມັນເຈື່ອນ ຕົວໃດບໍ່ເຈື່ອນ ຍ່າງເລາະຫາຕິດໆ ກວດຄືເຂົາກວດລະເບີດນີ້ນະ. ບາງເທື່ອກໍບໍ່ເຈື່ອນກໍມີ. ບາງເທື່ອຖືກ ນະ ອັນໃນບ້ານ ຫຼືວ່າໃກ້ໂພນນະບໍ່? ໂພນນີ້ບໍ່ຢາກເຈື່ອນໃດ. ຮະ? ບ້ານໃຫຍ່ ບ່ອນກິນດອງມື້ນັ້ນຫັ້ນເດ້. ຄືບໍ່ເຫັນມັນເຈື່ອນ. ໄດ້. ເພາະທາງໃຕ້ຫັ້ນເດ້ ເຮືອນທາງໃຕ້ຫັ້ນກໍໄດ້. ແລ້ວແຕ່ບາງພື້ນທີ່ນະ. ແມ່ນ ບາງພື້ນທີ່ນະ. ນີ້ ປວກມັນສະຫຼາດເດ້ ມັນຫາບ່ອນນ້ຳ ເພາະວ່າຢາກໄດ້ບ່ອນໂພນໆນະເນາະ. ບ່ອນໂພນນະ ປວກມັນເຮັດຢູ່ນ້ຳບາດານໄດ້ເລື່ອງ ຕ້ອງທັງໃນໂພນນະ. ຫາໂພນໃສກໍໄດ້ ຄັນມັນມີໂພນແລ້ວຂ້າງ ບໍ່ທັງໃນໂພນກໍໄດ້ ຢ່າໄປທັງໃນໂພນ. ເອົາອີ່ຫຼີເດ້ ປວກມັນຢູ່ນະຮະ ມັນມີໂພນແລ້ວມັນ ນ້ຳມັນດີ ນ້ຳບໍ່ເຄັມ ນ້ຳບໍ່ຈືດບໍ່ຈາງ ມັນກໍບໍ່ລຸ ດິນຊາຍມັນກໍບໍ່ລຸ ເຫັນບໍ່ ໂພນ ຖອຍຫຼັງໄປໃຫ້ໄດ້ເດີ ຖອຍຫຼັງໄປລອງເບິ່ງ. ດຽວວັນນັ້ນກໍຊິລົງໄປຕວດເບິ່ງອັນສະຖານທີ່ທີ່ວ່າມັນເປັນໂພນເນາະ ລົງໄປເບິ່ງ ລອງເບິ່ງກ່ອນ ເບິ່ງທາງລຸ່ມນີ້ບໍ່ມີດອກ ທາງເຂດນີ້ໂພນ ນີ້ ມາເບິ່ງໂພນນີ້ພີ່ນ້ອງເອີຍເນາະ ນີ້ເດ້ ນີ້ ບ່າວນ້ອຍຄິດວ່າເນາະ ໂພນນີ້ມັນແບບວ່າປວກພີ່ນ້ອງ ປວກມັນສະຫຼາດເດ້ ມັນເຮັດນ້ຳໃກ້ຕື້ນ ໄດ້ຍິນຂ່າວຄ່າວໆດອກພີ່ນ້ອງ ໄດ້ຍິນຂ່າວເພິ່ນເວົ້າ ບ່າວນ້ອຍກໍໄດ້ຍິນທາງຊ່າງອັນຢູ່ບ້ານບ່າວນ້ອຍເວົ້າເນາະ ວ່າຫົວໂພນນີ້ມັນມີນ້ຳ ມີນ້ຳແລ້ວກໍດິນກໍຊິບໍ່ລຸ ປະມານນີ້ນະ ຈັກແຫຼະ ລອງເບິ່ງເນາະພີ່ນ້ອງເນາະ ລອງສຽງໆມານີ້ ຈັກຊິໄດ້ຫຼືບໍ່ພີ່ນ້ອງເນາະ ຕ້ອງໄດ້ມ້າງຕົວນີ້ອີກ ບໍ່ຈັກ ເບິ່ງ ເອົາວິທີ ຖ້າວ່າເຮົາທັງສະຊາຍເນາະ ຂີ້ດິນມັນອາດຈະລຸຫຼົ່ມລົງຫັ້ນນະພີ່ນ້ອງເນາະ ກະເປັນໄປໄດ້ເດ້ ໄດ້ຍິນຂ່າວເພິ່ນວ່າ ໃນທາງອັນຊາວບ້ານເພິ່ນເວົ້າເນາະ ທາງແບບວ່າທາງທົ່ວທີບອາດຊິລຸ ຊິເຈື່ອນໄດ້ປະມານນີ້ນະ ຫຼືວ່າຈັ່ງໃດພີ່ນ້ອງ ຜູ້ໃດມີຄວາມຮູ້ຄວາມຄິດຄວາມເຫັນສາມາດຄອມເມັນມາໄດ້ເດີພີ່ນ້ອງເດີ ບ່າວນ້ອຍກໍບໍ່ໄດ້ຮູ້ທົ່ວເຖິງປານໃດດອກ ຮູ້ແຄ່ຂ່າວຄ່າວໆຊື່ໆ ເບິ່ງ ຄັນທາງບ່ອນນີ້ໄດ້ນະ ບາເນາະ ຄືຊິຄັກຢູ່. ສອງມາຄືເລື່ອງໄຟເນາະພີ່ນ້ອງ ທາງແມ່ເພິ່ນກໍຍັງບໍ່ໄດ້ເຂົ້າ ຍັງບໍ່ໄດ້ເນາະ ແຕ່ວ່າໄດ້ຍິນຂ່າວຄ່າວໆ ພີ່ນ້ອງເອີຍເນາະ ທາງບ່າວຫຼ້າເພິ່ນແຈ້ງການມາ. ອ້າວ ພີ່ນ້ອງເອີຍເນາະ ກະເລື່ອງລາວມື້ນີ້ກະນີ້ແຫຼະ ມາແຈ້ງການເນາະ ກະ 50-50 ໄປແລ້ວພີ່ນ້ອງ ເລື່ອງລາວນີ້ກະໄດ້ຍິນຂ່າວທາງບ່າວຫຼ້າຄ່າວໆເນາະ ວ່າເພິ່ນຊິໄດ້ນ້ຳບາດານຫັ້ນນະ ມາເຈາະນ້ຳບາດານ ກະລໍຟັງອີກເບິ່ງຕໍ່ໄປເນາະພີ່ນ້ອງ ວ່າຊິເປັນຈັ່ງໃດເລື່ອງລາວ ເພາະວ່າທາງຊາວບ້ານເພິ່ນກໍວ່າເຈາະບໍ່ໄດ້ນ້ຳຢູ່ໃນນີ້ເນາະ ເຈາະແລ້ວມັນເຄັມບໍ່ ຫຼືວ່າມັນເຈື່ອນຂີ້ດິນຊາຍ ແຕ່ທາງຊ່າງເພິ່ນກໍວ່າຮັບປະກັນໃຫ້ ຖ້າວ່າມັນເຈື່ອນມັນເຈິກ ກໍເພິ່ນກໍຊິເຮັດໃຫ້ ໃສ່ທໍ່ໃຫຍ່ໃຫ້ ແລ້ວກໍຖ້າວ່າເຮົາໃຊ້ນ້ຳຢູ່ໃນນີ້ ມັນກໍຈະເປື້ອນຈະເປິ ຄືວ່າຫັ້ນແຫຼະພີ່ນ້ອງເນາະ ກໍພຸ້ນແຫຼະພີ່ນ້ອງເອີຍເນາະ ກໍລໍຕິດຕາມ EP ຕໍ່ໄປວ່າຊິເປັນຈັ່ງໃດເລື່ອງລາວເນາະ ອັນນີ້ກໍຍັງບໍ່ແນ່ບໍ່ນອນຄືກັນ. ໂອເຄເນາະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.